ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ແລ້ວກໍຍິນດີເຂົ້າສູ່ຊ່ອງບ່າວມານ ຄົນທຳງານຄືເກົ່າເນາະພີ່ນ້ອງເນາະ. ສຳລັບມື້ນີ້ກະເຮົາຊິໄປເສຍຫຍ້າໄຮ່ຕໍ່ເນາະພີ່ນ້ອງເນາະ. ເສຍຫຍ້າໄຮ່ຫຼາຍມື້ແລ້ວ ເສຍຫຍ້າພີ່ນ້ອງເອີຍ ເພາະວ່າຍັງປະມານຍັງສອງມື້ເນາະພີ່ນ້ອງ ເຮົາເສຍຫຍ້ານີ້. ມີແຕ່ພີ່ນ້ອງຮັບຊົມຮັບເບິ່ງກັນເລີຍເນາະພີ່ນ້ອງເນາະ ຮັບເບິ່ງກັນຍາວໆ. ໄດ້ເບິ່ງກະຂໍໃຫ້ຢູ່ດີມີແຮງເນາະພີ່ນ້ອງເນາະ. ຝາກກົດໄລກົດແຊເດີພີ່ນ້ອງເດີ ເພື່ອເປັນກຳລັງໃຈເນາະ. ແລ້ວກໍເຮົາຈະມາໄປເລີຍເນາະພີ່ນ້ອງເນາະ ໄປເບິ່ງກັນຍາວໆເລີຍເນາະ ໄປ. ນີ້ແຫຼະພີ່ນ້ອງ ເບື້ອງນີ້ເຮົາເສຍຫຍ້ານະ ຍັງເຮົາເສຍຫຍ້າເນາະ ເບື້ອງນີ້ພີ່ນ້ອງເນາະ. ເບື້ອງນີ້ເສັດແລ້ວ ແຕ່ວ່າເຂົ້າອັນປີນີ້ອັນບໍ່ໄດ້ງາມເນາະ ບໍ່ຄືປີອື່ນຫັ້ນນະ ເພາະວ່າປີນີ້ຫັ້ນ ແຕ່ກີ້ຫັ້ນຝົນຕົກນະ ແດດແຮງເນາະ ບໍ່ໄດ້ຝົນຕົກຫັ້ນນະ ແຫ້ງແລ້ງປີນີ້ນະ ກໍເລີຍເຂົ້າມັນບໍ່ງາມເນາະພີ່ນ້ອງເນາະ. ເບື້ອງນີ້ແຫຼະຍັງເຮົາເສຍຫຍ້ານີ້ ນີ້ແຫຼະ ບ່ອນເທິງກໍໄຮ່ຂອງຄົນອື່ນອີກເນາະ ບ່ອນຖຽງທາງເທິງຫັ້ນນະ ໃກ້ກັບຕີນພູເລີຍພີ່ນ້ອງ. ມາທາງນີ້ກໍມີໄຮ່ອີກເນາະ ໄຮ່ຂອງເອື້ອຍຂອງເຮົານີ້ແຫຼະ ທາງນີ້ ເພິ່ນກຳລັງມາແລ້ວ. ນີ້ແຫຼະພີ່ນ້ອງ ເພິ່ນກຳລັງເສຍຫຍ້າຄືກັນເນາະ ໄປ. ຫຍ້າກໍຫຼາຍອີ່ຫຼີພີ່ນ້ອງເບິ່ງ. ຄັນວ່າຊ່ຳນີ້ໄຄແນ່ເນາະພີ່ນ້ອງ ນີ້ຊ່ຳນີ້ໄຄແນ່. ນີ້ມີແຕ່ນີ້ແຫຼະພີ່ນ້ອງ ເຮົາເສຍຫຍ້ານີ້ແຫຼະ ໄປເບິ່ງກັນເລີຍເນາະ. ຕອນນີ້ກະເຮົາພັກກັນເນາະພີ່ນ້ອງເນາະ ພັກທ່ຽງແລ້ວເນາະ. ມັນເມື່ອຍແຫຼະ ເພາະວ່າເຮົາເຮັດກະ ເຮັດຕອນເຊົ້າກະປະມານນີ້ແຫຼະພີ່ນ້ອງ. ເບິ່ງ ສ່ຳນີ້ແຫຼະເນາະ ປະມານນີ້ແຫຼະ ເພາະວ່າຍັງຄາບແລງເນາະ ຕອນແລງອີກເຮັດທາງນັ້ນ. ຕອນນີ້ກະພັກກ່ອນ ກິນເຂົ້າກິນນ້ຳຢູ່ຖຽງກ່ອນເນາະ ຄົນລະຢູ່ຖຽງ. ຈັກໜ້ອຍກະເຮົາຊິໄປເບິ່ງແຫ້ວກ່ອນເນາະພີ່ນ້ອງເນາະ. ໄປເບິ່ງແຫ້ວຢູ່ແຄມໄຮ່ນີ້ແຫຼະ ໄປເບິ່ງແຫ້ວກ່ອນ ຊິມາ ໄປ. ເບິ່ງແຫ້ວເສັດກະເຮົາໄປພັກຢູ່ຖຽງຫັ້ນແຫຼະພີ່ນ້ອງເອີຍ ກິນເຂົ້າກິນນ້ຳຢູ່ຖຽງເນາະ. ໄປເບິ່ງແຫ້ວກ່ອນ. ນີ້ກະທາງໄປຖຽງ ໄປແຫ້ວເນາະ ທາງໄປເບິ່ງແຫ້ວນະ ໄປກັນເລີຍ. ແຫ້ວໂຕນີ້ບໍ່ເຫັນຖືກເນາະ. ນີ້ນະ ໃສ່ແຫ້ວແບບນີ້. ຕັ້ງແຕ່ເຮົາເຮັດມາແຫ້ວໂຕນີ້ເນາະ ຕັ້ງແຕ່ເຮົາເຮັດມາກະໄດ້ມີແຕ່ສອງໂຕຖືກນະ ແຕ່ວ່າບໍ່ໄດ້ກິນນະ ຖືກໄກ່ກະເນົ່າກ່ອນ ບັດນີ້ຖືກນົກພູດ ນົກພູດກະເນົ່າອີກ. ຕັ້ງແຕ່ເຮັດມາກະບໍ່ໄດ້ກິນອີ່ຫຍັງເລີຍນະ. ນີ້ແຫຼະພີ່ນ້ອງ. ໄປ. ມີນົກຫຼາຍພີ່ນ້ອງ. ນີ້ນະ ຕັ້ງແຕ່ໃສ່ມາກະບໍ່ເຫັນຖືກອີ່ຫຍັງເລີຍ ຈົນວ່າຂີ້ຄ້ານຢາກໄປເບິ່ງ. ບໍ່ເຫັນອີ່ຫຍັງ. ແບບນີ້ແຫຼະ ຂີ້ຄ້ານຢາກໄປເບິ່ງພີ່ນ້ອງ ເພາະວ່າເຮົາໄປເບິ່ງແລ້ວມັນບໍ່ຖືກອີ່ຫຍັງເນາະ ເລີຍຂີ້ຄ້ານຢາກໄປເບິ່ງ. ແຕ່ວ່າຄັນດົນບໍ່ໄດ້ເຮົາໄປເບິ່ງຫັ້ນ ໂອ້ ຖືກເດ້ ຖືກກະເນົ່າ ເພາະວ່າເຮົາບໍ່ໄດ້ໄປເບິ່ງເນາະ. ຖ້າໄປເບິ່ງ ແບບເຮົາໄປເບິ່ງເລື້ອຍໆແບບນີ້ກະບໍ່ເຫັນຖືກອີ່ຫຍັງເນາະ ມີແຕ່ຂີ້ຄ້ານເອົາ ຂີ້ຄ້ານເຮົາຢາກໄປເບິ່ງ. ໄປພີ່ນ້ອງ ໄປຢູ່ຖຽງແລ້ວເນາະ ເຮົາໄປເບິ່ງສຸດແລ້ວ ບໍ່ເຫັນຖືກອີ່ຫຍັງພີ່ນ້ອງ. ໄປຢູ່ຖຽງເນາະ ໄປພັກຢູ່ຖຽງຫັ້ນແລ້ວ ໄປ. ຕອນນີ້ຮອດຖຽງ ຮອດໄຮ່ແລ້ວພີ່ນ້ອງເນາະ. ນີ້ ແຕ່ກີ້ຫັ້ນ ຄັນເຮົາເສຍຫຍ້າລອບສອງນີ້ເນາະພີ່ນ້ອງເນາະ ເຮົາເສຍຫຍ້າລອບສອງນີ້ກະໄດ້ກິນແຫຼະໝາກແຕງເນາະ ແຕ່ວ່າປີນີ້ຫັ້ນບໍ່ໄດ້ກິນເນາະ. ເບິ່ງນີ້ ໝາກແຕງກຳລັງຊິປົ່ງນີ້ ແຕ່ວ່າບໍ່ເຫັນດອກຊ້ຳ ນີ້ເນາະ. ໝາກແຕງກຳລັງປົ່ງເນາະ. ບ່ອນບໍ່ມີກໍບໍ່ມີຊ້ຳໄດ້ໝາກແຕງພີ່ນ້ອງເອີຍ. ຂະໜາດເຂົ້າກໍຍັງບໍ່ດີເນາະ ປີນີ້ນະ ບໍ່ງາມນະ. ນີ້ແຫຼະພີ່ນ້ອງ ປີກາຍນີ້ ໂອ້ຍ ຄັນເຮົາເຮັດແບບນີ້ກໍໄດ້ກິນລະໝາກແຕງຢູ່ໄຮ່ນີ້ພີ່ນ້ອງ. ໄປ ດຽວໄປພັກຢູ່ຖຽງຫັ້ນເນາະ ພັກກິນເຂົ້າກິນນ້ຳເນາະ. ຕອນແລງກໍເຮົາເສຍຫຍ້າຕໍ່ພີ່ນ້ອງ. ໄປຈັ່ງໃດເນາະ. ຖຽງນະ ກຳລັງເຮັດອາຫານການກິນ ຕົ້ມຜັກຕໍ່ ຕົ້ມຜັກນີ້ແຫຼະພີ່ນ້ອງ ຍອດມັນຕົ້ນນີ້ເນາະ ຕົ້ມຍອດມັນຕົ້ນນີ້. ທາງນັ້ນກໍຍັງເສຍຫຍ້າຢູ່ເນາະ ເພາະວ່າໄຮ່ເຮົາມັນຕິດໆກັນນະ. ນັ້ນລະເອື້ອຍເຮົາລະພີ່ນ້ອງ ນັ້ນກໍຫຼານ ໄຮ່ ເພາະວ່າໄຮ່ມັນຕິດໆກັນນະເນາະ ທາງພຸ້ນມີແຕ່ໄຮ່ເບິດ. ເຮັດອາຫານການກິນກ່ອນ ຢູ່ຖຽງໄຮ່ນີ້ເນາະພີ່ນ້ອງ. ລົມກໍແຮງພີ່ນ້ອງ ທັງແດດທັງລົມເນາະ ລົມກໍແຮງ ແດດກໍແຮງລະ ສອງສາມມື້ນີ້ ເພາະວ່າຕອນນັ້ນກໍຝົນຕົກກໍປະມານ 10 ປາຍມື້ແຫຼະຝົນຕົກ ເພາະວ່າຝົນຕົກບໍ່ແຮງເນາະ. ຕອນນີ້ກໍເລີ່ມແດດຕໍ່ ເລີ່ມອອກແດດຕໍ່ເນາະພີ່ນ້ອງເນາະ. ບໍ່ມີອາຫານກິນພີ່ນ້ອງ ເອົາຍອດມັນຕົ້ນນັ້ນມາຕົ້ມເອົາ ແລ້ວກໍຈ້ຳກັບແຈ່ວ ບໍ່ມີອາຫານ. ກຳລັງຕົ້ມເນາະ. ແຈ່ວປົ່ນ ແຈ່ວປົ່ນນີ້ພີ່ນ້ອງ. ຂີ້ຄ້ານ ເບິ່ງ ຂີ້ຄ້ານໄປຫາອາຫານ. ແຈ່ວຢາກຈ້ຳພຸ້ນແຫຼະ ຈ້ຳຍອດອັນນ່າ ມັນຕົ້ນນະເນາະ. ຈະກິນເຂົ້າທ່ຽງແລ້ວເນາະ. ນີ້ພີ່ນ້ອງເບິ່ງນີ້ອາຫານ ອັນນີ້ກະຍອດມັນຕົ້ນເນາະ ອັນນີ້ກະອັນນັ້ນໜໍ່ໄມ້ເນາະ. ນີ້ແຫຼະອາຫານທ່ຽງຂອງເຮົາ ຈ້ຳກັບແຈ່ວນະ ແຈ່ວປາເນາະ ແຈ່ວປົ່ນນະນະ. ນີ້ ນີ້ຈ້ຳ ຈ້ຳແຈ່ວນັ້ນແຫຼະ ບໍ່ມີອາຫານກິນ. ນີ້ສຸດຍອດ. ຍອດມັນຕົ້ນ. ຫິວເຂົ້າພີ່ນ້ອງ ຫິວເຂົ້າພີ່ນ້ອງ. ຕອນນີ້ກະເຮົາກິນເຂົ້າເສັດມາຮຽບຮ້ອຍແລ້ວເນາະພີ່ນ້ອງເນາະ. ກິນເຂົ້າເສັດຮຽບຮ້ອຍກະພັກຜ່ອນເນາະ ຕອນແລງກະເຮັດຕໍ່ເນາະ. ປະມານຍັງສອງມື້ ຫຼືວ່າຍັງມື້ດຽວກະເບິດແລ້ວ. ມື້ນີ້ກະບໍ່ໝົດພີ່ນ້ອງ ເພາະວ່າຍັງຫຼາຍເນາະ ທາງພຸ້ນ ສອງຄົນເສຍຫຍ້ານີ້ບໍ່ໝົດ ຖ້າມື້ອື່ນກະໝົດເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະຈົບສ່ຳນີ້ກ່ອນເນາະ. ໃຜເບິ່ງກະຝາກກົດໄລກົດແຊເນາະພີ່ນ້ອງເນາະ ເພື່ອເປັນກຳລັງໃຈນະ. ສຳລັບຄລິບນີ້ກະຈົບສ່ຳນີ້ກ່ອນເນາະພີ່ນ້ອງເນາະ.